ໂອ້ຍ ຖ້າເຈົ້ານີ້ເປັນລົມເລີຍ. ຂອງດີຖ້າດົນໜ້ອຍໜຶ່ງ. ຮຽບຮ້ອຍ. ຂອງດີຕ້ອງໄດ້ຖ້າ. ແມ່ນ. ລາຄາເທົ່າໃດ? ໂອ້ ກຣາບສະບາຍດີເໝິດທຸກໆຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງເປເລວິທີການ. ມື້ນີ້ຈະພາທຸກຄົນມາຕິດຕັ້ງເຄື່ອງກອງ RO ລຸ້ນໂຊໂປເນາະ ຂອງສະຕີເບລ ເອລຕັນ ຂອງປະເທດເຢຍລະມັນນັ້ນເອງເນາະ. ດຽວໄປເບິ່ງນຳກັນເນາະ ວ່າຈະມີວິທີການຕິດຕັ້ງ ຫຼືວ່າຮູບແບບໃໝ່ໆແນວໃດເນາະ. ໄປຮັບຊົມຮັບຟັງກັນເລີຍ Let's go. ຫຼັງຈາກທີ່ເຮົາແກະກ່ອງມາເນາະ ກໍຈະມີອຸປະກອນທີ່ຫຼາກຫຼາຍທີ່ແຖມມາພ້ອມກ່ອງເນາະ. ອັນນີ້ຈະເປັນອຸປະກອນຂໍ້ຕົງຂໍ້ຕໍ່ອີ່ຫຍັງຕ່າງໆນະທຸກຄົນ. ນີ້ ຕົວນີ້ກໍຈະເປັນຂໍ້ຕໍ່ທໍ່ນ້ຳເຂົ້າເນາະ, ເຮົາສາມາດໄປຕໍ່ກັບປະຕູນ້ຳ ຫຼືວ່າກັອກນ້ຳບ້ານເຮົາໄດ້ເລີຍເນາະ. ນີ້ ວິທີຕໍ່ກໍງ່າຍໆເລີຍເນາະ, ຫັນສາຍອ່ອນຈະອອກຈາກປະຕູນ້ຳ ແລ້ວເຮົາກໍຫັນໃສ່ເຂົ້າໄປເລີຍເນາະທຸກຄົນເນາະ. ງ່າຍໆເທົ່ານັ້ນ ກໍຈະເປັນການຕໍ່ນ້ຳເຂົ້າໄດ້ສຳເລັດແລ້ວເນາະທຸກຄົນ. ແລະ ຕົວນີ້ກໍຈະເປັນຈຸດຕໍ່ນ້ຳເຂົ້າເນາະທຸກຄົນເນາະ, ເຫັນບໍ່? ຕົວນີ້ຈະເປັນນ້ຳຖິ້ມ ແລະ ຕົວນີ້ຈະເປັນນ້ຳທີ່ວ່າຂຶ້ນໃສ່ກັອກໃຫ້ເຮົາກິນເນາະ. ຈຸດຕໍ່ມັນຈະປະມານນີ້ ແລ້ວກໍໂຕສຽບໄຟເນາະ ທາງລຸ່ມນະ. ນີ້ເຫັນບໍ່? ປັກໄຟລຽນມາລຽບຮ້ອຍ. ແລ້ວທີນີ້ເຮົາກໍມາຕໍ່ກັນເລີຍເນາະ, ນີ້ເນາະ ຊຸບເຂົ້າໄປແລ້ວມັນຈະລັອກອອໂຕ້ເນາະ. ຫຼັງຈາກນັ້ນເຮົາກໍຈະເອົາອີກສ່ວນໜຶ່ງເນາະ ໄປຕໍ່ໃສ່ກັບປະຕູນ້ຳເນາະ, ເອີ້ນວ່າປະຕູນ້ຳແລ້ວກັນເນາະ ມັນຈັ່ງຊິງ່າຍດີ. ນີ້ກໍໄປຊຸບເຂົ້າເລີຍເນາະ, ຊຸບເຂົ້າໄປແລ້ວກໍຫັນລັອກໄວ້ເນາະທຸກຄົນເນາະ. ນີ້ມັນຈະມີກຽວທີ່ວ່າຫັນລັອກໄດ້ເນາະ. ຕົວນີ້ກໍຈະເປັນເຄື່ອງກອງ ໃສ່ກອງເນາະ, ຕົວນີ້ຈະເປັນ RO filter ເນາະທຸກຄົນເນາະ. ຕົວນີ້ເຮົາຈະມີຖົງຢາງເນາະ, ຈະແກະອອກແລ້ວກໍຊຸບໃສ່. ຕົວນີ້ຈະຢູ່ທາງດ້ານລຸ່ມເນາະ, ມັນຈະຂຽນວ່າ RO ເນາະ, ຈະໃສ່ທາງດ້ານລຸ່ມເລີຍຕົວນີ້. ແລ້ວກໍຈະມີອີກຕົວໜຶ່ງເນາະ, ຕົວນີ້ເຮົາຊຸບເຂົ້າໄປເນາະ, ມັນຈະຂຽນວ່າລັອກເນາະ, ລັອກກັບອັນລັອກເນາະ, ກໍຄືເປີດກັບປິດເນາະ. ກໍຄືຖ້າລັອກກໍຄືໝູນຕາມເຂັມນາລິກາເນາະ. ແລ້ວກໍອີກຕົວໜຶ່ງເນາະ, ຕົວນີ້ຈະເປັນດອນຟິນເຕີເນາະ, ຕົວນີ້ກໍຖືວ່າເປັນໃສ່ກອງທີ່ວ່າຢູ່ທາງດ້ານເທິງເນາະ, ໃສ່ເຂົ້າໄປຄືກັນເນາະ, ໝູນແກລັກໆ ລຽບຮ້ອຍເນາະ. ຫຼັງຈາກນັ້ນເຮົາກໍຈະໃສ່ຝາປິດເນາະທຸກຄົນເນາະ, ຕົວນີ້ຈະເປັນລຸ້ນສະໄລຂຶ້ນສະໄລລົງເນາະ, ຈະເອົາໃສ່ສະໄລລົງທາງເທິງລົງມາທາງລຸ່ມເນາະ, ຖ້າຈະເປີດກໍຄືສະໄລຈາກທາງລຸ່ມຂຶ້ນໄປທາງເທິງ. ງ່າຍໆເນາະ, ຕົວນີ້ຖືວ່າງ່າຍແຮງເລີຍ, ຕິດຕັ້ງໃຊ້ເວລາໜ້ອຍສຸດເນາະ. ແລ້ວກໍຕົວນີ້ເຮົາຈະມາແກະ ມັນຈະມີຈຸກປິດກ່ອນເນາະ, ເຮົາຈະເນັ້ນອອກແລ້ວກໍດຶງອອກໄປງ່າຍໆ. ມັນຈະມີໄຫຼເນາະ, ຄືເຮົາກົດເຂົ້າໄປແລ້ວມັນຈະເດ້ງອອກເນາະທຸກຄົນເນາະ. ກໍຄືວ່າບໍ່ໄດ້ຍາກເນາະ, ຖືວ່າຕິດຕັ້ງງ່າຍທີ່ສຸດສຳລັບເຄື່ອງກອງນ້ຳເລີຍເນາະທຸກຄົນເນາະ, ງ່າຍສຸດໃນປັດຕະພີເລີຍກໍວ່າໄດ້ເນາະ. ຕິດຕັ້ງງ່າຍເນາະ, ມ້ຽນງ່າຍເລີຍເນາະ, ເອົາມ້ຽນກໍງ່າຍໆເນາະ. ຕົວນີ້ສາມາດຕິດຝາໄດ້ບໍ່? ຕິດຝາກໍໄດ້ຄືກັນເນາະ, ແຕ່ວ່າອັນນີ້ເພິ່ນໃສ່ກອງຊິງລ້າງຖ້ວຍເນາະ, ສະນັ້ນມັນຈະງ່າຍໆເລີຍເນາະ, ຕິດຕັ້ງກໍງ່າຍໆ ໃຊ້ເວລາງ່າຍໆ. ສ່ວນຄຸນນະພາບບໍ່ຕ້ອງເປັນຫ່ວງເນາະ, ມາດຕະຖານລະດັບໂລກແນ່ນອນຕົວນີ້. ແລ້ວກະຕົວນີ້ເນາະ ມັນຈະເປັນໂຕຕໍ່ນ້ຳເສຍເນາະ, ຕົວນີ້ເຮົາຈະເອົາໄປຫັນໃສ່ກັບ ຖ້າເປັນທໍ່ PVC ເບີ 35 ກໍຄືຫັນໃສ່ແລ້ວກະເຈາະຮູ ແລ້ວກະເອົາສາຍນ້ຳເສຍຊຸບໃສ່ໄດ້ເລີຍເນາະທຸກຄົນເນາະ. ຕົວນີ້ກໍຈະເປັນໂຕລັອກໃສ່ກອງ, ສ່ວນຕົວນີ້ຈະເປັນກິບອີ່ຫຍັງຕ່າງໆເນາະ, ເຮົາຈະເອົາໄປຊຸບເພື່ອລັອກສາຍຕໍ່ນ້ຳເຂົ້ານ້ຳອອກເນາະ, ບໍ່ໃຫ້ມັນຫຼຸດໄດ້ເນາະ. ແລ້ວກໍຕົວນີ້ເນາະ ມີສອງຮູເນາະ ໄວ້ຈັບຝານັ້ນເອງ. ຕົວນີ້ກໍຈະເປັນກັອກນ້ຳເນາະທຸກຄົນເນາະ, ນີ້ເປີດປິດ. ກໍຖືວ່າຕອນນີ້ກໍຕິດຕັ້ງເປັນທີ່ຮຽບຮ້ອຍແລ້ວທຸກຄົນເນາະ, ໜ້າຕາກໍຈະປະມານນີ້ເລີຍ ເຫັນບໍ່? ຕົວນີ້ເປັນຈຸກນ້ຳເສຍເນາະ ອອກເຂົ້າໄປເນາະ, ຕົວນີ້ເປັນນ້ຳເຂົ້າ ເຂົ້າແລ້ວກໍສຽບໄຟເນາະ, ສຽບໄຟແລ້ວກໍເປີດພາວເວີຕົວນີ້ແລ້ວເນາະທຸກຄົນເນາະ, ມັນກໍຈະທຳງານເອງ. ແຕ່ວ່າຕອນນີ້ເຮົາບໍ່ທັນໄດ້ຕໍ່ນ້ຳເຂົ້າເທື່ອເນາະ, ບ້ານໃໝ່ເນາະ. ຂໍຂອບໃຈ.